ຈະໄດ້ເຄື່ອນຍ້າຍອົບພະຍົບມາຢູ່ວັດສົບນ້ຳເນາະ ບ່ອນທີ່ປອດໄພ. Evacuation points going round, of which we have seven. Number five here is a spare in case we get one of the evacuation points. The assembly points by 0600. I would suggest strongly again that we are deploying them earlier to make sure that they are there on time. Assembly points, the transport assembly points, to be established before 6 o'clock. We have a timing of 0545. However, if that needs to be earlier, then I fully support that. ວາງແຜນເນາະ ພ້ອມກັບຜູ້ໃຫ້ທຶນເນາະ ໃນການວາງແຜນທຳລາຍນີ້. ມື້ນີ້ເນາະ ພວກເຮົາໄດ້ມີການວາງແຜນກັນກັບຄະນະກຳມະການຄຸ້ມຄອງຂັ້ນເມືອງນີ້ເນາະ ໄດ້ປະຊຸມພ້ອມກັນແລ້ວຫ້າຄັ້ງເນາະ. ໂດຍສະເພາະແມ່ນວົງລັດສະໝີເນາະ ໃນ 1,114 ແມັດເນາະ ຖ້າມັນແຕກແຮງສູງເນາະ ໄລຍະຄວາມອັນຕະລາຍຂອງມັນໃນນັ້ນ. ຄືວ່າໃນເບື້ອງສູງເພິ່ນຈະແນະນຳໃຫ້ເຮົາມີສອງຈຸດ ຄືທາງນັ້ນ ໃນບ້ານເພິ່ນໄດ້ແນະນຳ ຈຸດທີໜຶ່ງກະໂຮງຮຽນຊົນເຜົ່ານີ້ເນາະ ຈຸດທີສອງກະເປັນບ້ານປາສົມນ້ຳ. ຫ້າມບໍ່ໃຫ້ພວກທ່ານອອກຈາກຈຸດນັ້ນ ຈົນກວ່າພວກເຮົາຈະປະຕິບັດວຽກສຳເລັດເບິດ ທຳລາຍບົມສຳເລັດແລ້ວເນາະ ຈັ່ງມີຄວາມສາມາດອອກມາໄດ້. ຖ້າວ່າໃນຄອບຄົວຂອງພວກທ່ານມີໃຜແດ່ທີ່ວ່າໃນອັນເປັນສະມາຊິກໃນຄອບຄົວເນາະ ທີ່ວ່າບໍ່ສາມາດເຄື່ອນຍ້າຍໄດ້ ແຕ່ໃຫ້ແຈ້ງທາງໜ່ວຍງານຂອງພວກເຮົາຈະເກັບກຳຂໍ້ມູນຕົວນີ້. ປະກາດອີກທີໜຶ່ງເດີ ມື້ອື່ນເດີ ມື້ອື່ນ 5 ໂມງເຊົ້າ ໄປຢູ່ຈຸດເຕົ້າໂຮມເນາະ ໂຕບ້ານສອນພິໄສ ກໍໄປຢູ່ຫ້ອງການບ້ານສອນພິໄສເດີ ບ້ານອຸດົມສຸກ ກໍໄປຢູ່ເຮືອນຫ້ອງໃນບ້ານເນາະ ສິ່ງຂອງເງິນຄຳຕ່າງໆເນາະ ໃຫ້ພໍ່ແມ່ປະຊາຊົນຖືໄປນຳ ບໍ່ໃຫ້ປະເດັດຂາດຕົວນີ້ເນາະ. ລູກເຮົາກິນນົມຫຍັງ ລູກເຮົາກິນຫຍັງ ກໍຕຽມພ້ອມມາໃຫ້ລູກໃຫ້ເຕົ້າເຮົາເນາະ ອາຫານການກິນ ພືດຢາທານັງ ຜູ້ໃດເປັນພະຍາດປະຈຳໂຕກໍໃຫ້ຖືໄປນຳຢາກັນເນາະ ຖືໄປນຳ ເປັນພະຍາດຫຍັງ ກິນຢາຫຍັງປະຈຳ ເຮົາກໍຖືໄປນຳ ໃຫ້ມັນຄົບພາຍໃນ 6 ຫາ 8 ຊົ່ວໂມງເນາະ. ກຽມຊິຍ້າຍບົມເລີຍແຫຼະ ປອດໄພຫຼາຍແຖວນີ້ມັນໄກ ຟັງສຽງຕຶ້ມແລ້ວກໍແມ່ນ ຟັງເພິ່ນແຈ້ງແລ້ວກໍໄດ້ກັບໂລດດອກ. ເອີນາ ບໍ່ເປັນຫຍັງ. ທາງອາຟ້າເຫັນດີເນາະ. ໂອເຄ ໂອເຄ. ເດີ ຟັງນັບເດີ ບັດນີ້ເດີ ສາມ ສອງ ໜຶ່ງ ຍິງ.